ໄດ້ເອົາມາແຈ້ງຂ່າວນ້ອງໂອ ແລ້ວກໍຊິເອົາໄປມອບໃຫ້ລາວຖືໄວ້ລວມໃຫ້ຄ່າຊ່າງເນາະ. ແມ່ນ. ເອົາ ດີໃຈນຳ ກໍໄດ້ຖືວ່າສ່ວນໜຶ່ງແລ້ວ ເປັນແມ່ທີ່ບໍ່ປະສົງອອກນາມຢູ່ເກົາຫຼີ. ລາວວ່າ ດີໃຈນຳໜຸ່ມໂອຫຼາຍ. ດີໃຈບໍ່? ມີຜູ້ຮັກຫຼາຍເລີຍ. ໂດຍ. ກໍຖືວ່າຊ່ອຍກັນເຂົ້າມາໄດ້ເນາະ. ແມ່ນ. ຍັງເປີດສົມທົບຢູ່ ຖ້າເກີດວ່າໃຜຢາກຊ່ອຍເທົ່າໃດເທົ່າໃດກໍເນາະ. ຖ້າເກີດວ່າຢາກໃຫ້ມັນເຕັມຈຳນວນ 5,000 ນີ້ ຕ້ອງ ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເໝິດສູ່ຄູ່ສູ່ຄົນພີ່ນ້ອງເນາະ. ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດ ພີ່ນ້ອງກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈ້ອຍ Channel ອີກແລ້ວພີ່ນ້ອງເນາະ ຫຼືວ່າຊ່ອງພໍ່ນ້ອງປາມກໍໄດ້ພີ່ນ້ອງເນາະ. ຈັ່ງໃດກໍຝາກເປັນກຳລັງໃຈ. ມື້ນີ້ກໍຊ່ວງຄ່ຳໆແລງໆ ພີ່ນ້ອງເອີຍ ກໍມີງົວມີຄວາຍທີ່ວ່າເດີ່ນມັນວ່າງຫັ້ນນະ ທີ່ດິນມັນວ່າງພີ່ນ້ອງເນາະ. ເພິ່ນກໍໄດ້ຜູກປ່ອຍງົວປ່ອຍຄວາຍແບບວ່າຕາມຫັ້ນນະພີ່ນ້ອງ ເພາະວ່າຍັງບໍ່ມີຄົນຊື້ຫັ້ນນະພີ່ນ້ອງເນາະ. ເພິ່ນກໍຂາຍຢູ່ເດ້ພີ່ນ້ອງ ຖ້າວ່າມີຄົນຊື້. ແຕ່ວ່າດິນດ້ານຫຼັງເຮົານີ້ກໍໄດ້ ມັນຊິໃກ້ເຮືອນໜຸ່ມໂອຍ ເຮືອນສາວເທືອງ ເຮືອນນ້ອງແຕ ແລ້ວກໍເຮືອນປ້າແກ້ວພີ່ນ້ອງເນາະ. ຈັ່ງໃດກໍຝາກພີ່ນ້ອງເປັນກຳລັງໃຈໃຫ້ແດ່ເດີພີ່ນ້ອງເນາະ. ຊ່ວຍກົດໄລກົດແຊໃຫ້ແດ່ ເພາະວ່າລົງຄລິບຊ່ວງນີ້ກະຊ້ຳຮ້ອຍຊ້ຳໝີ່ເດ້ພີ່ນ້ອງ ບໍ່ຮູ້ວ່າເປັນຈັ່ງໃດ. ທາງບ່າວຈ້ອຍກໍຢາກໃຫ້ພໍ່ແມ່ພີ່ນ້ອງ FC ຊ່ວຍເປັນກຳລັງໃຈ ແລ້ວກະຊ່ວຍກົດໄລກົດແຊໃຫ້ນຳເນາະ. ບໍ່ເວົ້າຫຼາຍໃຈຫ່າງ ພີ່ນ້ອງ ກະຊິພາພໍ່ແມ່ພີ່ນ້ອງໄປໂອ້ລົມໄປເບິ່ງເລີຍວ່າບ່າວບອດເພິ່ນມີຫຍັງຊິມາເຊີໄພໜຸ່ມໂອຍເນາະ. ກະຍັງບໍ່ຮູ້ຄືກັນພີ່ນ້ອງເອີຍ ທາງບ່າວຈ້ອຍກໍບໍ່ຮູ້. ມື້ນີ້ຊິພາໄປເບິ່ງກ່ອນພີ່ນ້ອງ ວ່າຊິເປັນຫຍັງ ລຸ້ນນຳກັນ FC. ບ່າວຈ້ອຍກໍບໍ່ຮູ້ດອກວ່າເປັນຫຍັງເນາະ ກະໄປເບິ່ງນຳກັນເລີຍພີ່ນ້ອງ FC. ໄປ ໂທ້ ທາງໜຸ່ມໂອຍ ປາດ ເພິ່ນມາແຕ່ໃສນີ້ພີ່ນ້ອງ ໜຸ່ມໂອຍມາແຕ່ໃສ? ເອົາແລ້ວ ລາວມາແຕ່ໃສພີ່ນ້ອງ? ທາງສາວເທືອງກໍໄດ້ພີ່ນ້ອງເອີຍ ຂະຫຍັນອີ່ຫຼີ. ຄັບ ພີ່ດາຍ ສະບາຍດີ ມາຈ້ະ. ເອີ ສະບາຍດີ ສະບາຍດີ. ມາແຕ່ໃສດຽວນີ້ນະ? ສາກແບັດໂທລະສັບ. ແມ່ນ. ເອົາແລ້ວ ເຕັມແລ້ວ ຍັງບໍ່ເຕັມ. ເປັນແນວໃດຄືບໍ່ເຕັມ? ບໍ່ມີແບັດ. ເອີ ໃສ ບ່າວລາວບໍ່ໄດ້ມາບໍ່ມື້ນີ້ນະ? ຈັກ. ລາວວ່າໄປທາງໃດມື້ນີ້? ເພິ່ນວ່າເພິ່ນໄປທາງພຸ້ນ ທາງແກ່ງກອກ. ເອີ ເພິ່ນໄປທາງແກ່ງກອກ. ອ້າວ ນີ້ນະ ສະບາຍດີໜຸ່ມໂອ. ສະບາຍດີ. ອ້າວ ເປັນແນວໃດ ອັນອ້າຍລາວມື້ນີ້ເພິ່ນຄືບໍ່ທັນເຫັນອັນນີ້ ເພິ່ນມາແລ້ວບໍ່? ເພິ່ນມາແຕ່ເຊົ້າ. ເອີ ແລ້ວຕອນແລງເພິ່ນຍັງບໍ່ໄດ້ມາບັດນີ້. ແມ່ນ. ເບິ່ງຂຶ້ນນັ່ງນຳໜຸ່ມໂອກ່ອນ. ນອນກັນ ນອນກັນນະ. ນອນນີ້ບໍ່ມື້ຄືນນີ້? ແມ່ນ. ໂອ້ ຄັກແຫຼະ ນອນກັບໃຜ? ຜູ້ດຽວ. ຄັນວ່ານອນຜູ້ດຽວ ເວລາມັນກໍຄືຄ່ຳແລ້ວດຽວນີ້ເນາະ. ຕ້ອງຖາມນະ ມັນຊິເບິດເວລາກ່ອນ. ເປັນໃດ ມີໂຊກຢູ່ບໍ່? ເອີຍ ຕາຍແລ້ວ ແບບນີ້ນອນທີ່ໃໝ່ກໍບໍ່ເລົ່າກັນ. ຂ້ອຍຊື້ນີ້ນະ. ຊື້ຫຍັງຢູ່ນີ້? ເອົ້າ ໃຫ້ເບິ່ງແດ່. ຊື້ໄປລ້າໆໄດ໋. ສະແດງວ່າມີຄວາມຝັນຈັກໜ້ອຍນີ້ເນາະ. ບໍ່. ເວົ້າວ່າບໍ່ມີຄວາມຝັນເນາະ. ເປັນໄວ້ແມ່ນບໍ່ນີ້? ເມົາຊື້ເບິດ 8,000 ກີບພີ່ນ້ອງເອີຍ ປ່ອງ 4,000 ກີບ. ເປັນໃດຄືຊື້ປ່ອງລະໜ້ອຍແທ້ນີ້? ບໍ່ມີເງິນ. ເງິນບໍ່ຫຼາຍ. ຊື້ລອງເບິ່ງ. ຄັນວ່າຝັນກໍເລົ່າກັນແດ່ ເຫັນວ່າກໍແບ່ງຄວາມໝານແດ່. ບໍ່ຝັນເນາະ. ໂອເຄ ໂອເຄ. ໝວກກັນກະທົບມາໃໝ່ເດີ ໂຕນີ້ຈະ ເອົາແລ້ວ ບ່າວຈ້ອຍເຮັດຫຍັງນະ? ໝວກກັນກະທົບ. ເອີ ເປັນໃດ ອັນທີ່ວ່າຄຸຍກັບອ້າຍລາວເພິ່ນນະ ເລື່ອງງົບສົມທົບນະ ແບບວ່າເພິ່ນມີເທົ່າໃດແລ້ວ ດຽວນີ້ເພິ່ນໄດ້ເວົ້າໃຫ້ຟັງຢູ່ບໍ່? ງົບຄ່າສ້າງມີເທົ່າໃດ? 4500. ງົບຄ່າສ້າງຫັ້ນໃດ? ອໍ ມີແຕ່ 4500. ໂດຍ. ອໍ ໂທ້ ຖືວ່າ ກໍຍັງບໍ່ ໜັກໜາສາຫັດ ຍັງຫຼາຍຢູ່ຊະເນາະ ຈາກ 50000 ນະ ໄດ້ແຕ່ 4500. ໂດຍ. ເຮັດແນວໃດບ່າວຈ້ອຍບາດນີ້? ບໍ່ຮູ້ກັນແລ້ວ ຕ້ອງຫາແບບນີ້ ຕ້ອງຫາ ໜັກເລີຍພີ່ນ້ອງ FC ທຸກທ່ານເນາະ. ຄລິບນີ້ກໍໄດ້ຝາກເຖິງ FC ພໍ່ໆແມ່ໆທຸກຄົນເນາະ. ໂດຍ. FC ທຸກທ່ານຜູ້ໃຈບຸນ ຖ້າເກີດວ່າມີຈິດໃຈຢາກຊ່ອຍເຫຼືອຜູ້ເລັກຜູ້ນ້ອຍ ພີ່ນ້ອງເອີຍ ຜູ້ລະ 400 500 ຜູ້ລະພັນ ກໍແລ້ວແຕ່ຈິດໃຈຢາກຊ່ອຍນ້ອງໂອ ພີ່ນ້ອງເອີຍ. ຄ່າສ້າງເຮືອນດຽວນີ້ກໍຍັງຂາດຫຼາຍເນາະ ກໍຄືມື້ນີ້ມີຂ່າວດີ ນີ້ ບ່າວບອດກໍມີ FC ທ່ານໜຶ່ງທີ່ເພິ່ນຢູ່ເກົາຫຼີ ທາງແມ່ເນາະ ເພິ່ນບໍ່ໄດ້ອອກປະສົງອອກນາມດອກ ເພິ່ນວ່າເພິ່ນຢາກຊ່ອຍ ສົມທົບເຂົ້າມາ ນ້ອງໂອຍ. ເພິ່ນນະສົ່ງເງິນມາເຂົ້າບັນຊີບ່າວຈ້ອຍເນາະ ບ່າວຈ້ອຍ. ບ່າວຈ້ອຍມີບັນຊີເງິນບາດເດ້ ບ່າວຈ້ອຍ ມາຊິຖາມນີ້ ຫຍັງເນາະ? ມາພີ້ ອັນເລື່ອງຄ່າທຳນົມທຳນຽມມັນແບບໃດແນ່ ຖ້າສົ່ງເຂົ້າບັນຊີເຈົ້າແລ້ວເຈົ້າຖອນອອກມານະ? ເອົ້າ ຂ້ອຍບໍ່ໄດ້ໄດ້ໄປຊັ້ນໃດ. ກະນັ້ນແຫຼະ ຈັ່ງວ່າເລົ່າໃຫ້ FC ຟັງເນາະ. ເພາະວ່າເຈົ້າຂອງມັນ ຂ້ອຍຕ້ອງໂອນເຂົ້າບັນຊີເຂົາ ເຈົ້າຂອງບັນຊີເຂົາຫັກພັນລະ 40 ເມື່ອກ່ອນພັນລະ 20 ດຽວນີ້ເຂົາເອົາພັນລະ 40 ເພາະວ່າບັນຊີມັນມີບັນຫາຫຼາຍ ແນວນີ້ນະ. ເອົາແລ້ວ ວ່າພັນລະ 40 ບາດ ເຂົາຫັກຕໍ່ 1000. ແມ່ນ ຕໍ່ 1000 ໄດ໋. ຄັນ 10000 ບາດນີ້ແມ່ນ 400. 400 ບາດ. ແມ່ນ. ເຂົາຫັກໄປ. ແມ່ນ. ອໍ ເພາະວ່າບ່າວຈ້ອຍກະໄປໂອນເຂົ້າບັນຊີເຂົາອີກທີໜຶ່ງ. ບ່າວຈ້ອຍນີ້ໄດ້ອອກແຮງຟຣີ. ແມ່ນ ໄດ້ອອກແຮງຟຣີ ແຕ່ວ່າກະຢາກຊ່ອຍນ້ອງໂອເນາະ. ແມ່ນ ຢາກຊ່ອຍນ້ອງເພິ່ນ. ຖ້າເກີດວ່າມີຜູ້ຢາກໂອນເຂົ້າກະຍິນດີ. ແມ່ນ. ເນາະ. ແມ່ນ. ແບບວ່າຊ່ອຍເຂົ້າມາແລ້ວກະເຮົາຖອນມາໃຫ້ອ້າຍລາວ ແມ່ນ ເປັນຜູ້ຖື. ແມ່ນ. ກະຄືມື້ນີ້ອ້າຍກະໄດ້ມາແລ້ວ ຈຳນວນ ນີ້ ເທົ່າໃດນະ? ເບິ່ງກ່ອນເນາະ ເທົ່າໃດກ່ອນ. ອັນນີ້ນະ ຊິເອົາມາແຈ້ງຂ່າວນ້ອງໂອ ເຫັນອ້າຍລາວແລ້ວ ເຮົາຈັ່ງຊິມອບໃຫ້ອ້າຍລາວໄດ້ນ້ອງໂອເອີຍ. ບໍ່ແມ່ນໄດ້ວ່າອ້າຍຊິເອົາມາໃຫ້ ເຈົ້າເດ້. ຕ້ອງໃຫ້ບ່າວລາວຫັ້ນແຫຼະ. ແມ່ນໆ ນີ້ຈຳນວນ ຂ້ອຍເວົ້າແລ້ວກີ້ນີ້ວ່າເທົ່າໃດນະ? ຍັງແລ້ວ. ໂອ້ ໃຫ້ນ້ອງໂອນັບເບິ່ງເນາະ. ແມ່ນ. ແລ້ວຈັ່ງໃຫ້ນ້ອງໂອເປັນຜູ້ບອກວ່າເທົ່າໃດ ມັນຢູ່ໃນນີ້ເບິດແລ້ວ. ເອົາ ນັບ ຈັບເບິ່ງກ່ອນ. 4000 ເທົ່າໃດ? 4800. ເອົາ ເວົ້າໃຫ້ FC ຟັງດັງໆ. ແມ່ນໆ. 4800. ແມ່ນ. ແມ່ນ ເງິນ 5000 ເນາະ. ເພິ່ນສົ່ງມາໃຫ້ນະ 5000 ບາດ ແຕ່ວ່າ ເຂົາຫັກຄ່າ ຮ້ານເຂົາຫັກ 200 ບາດ ແມ່ນ ເຫຼືອ 4800. ນີ້ແມ່ເດີ ໄດ້ເອົາມາແຈ້ງຂ່າວນ້ອງໂອ ແລ້ວກະຊິເອົາໄປມອບໃຫ້ອ້າຍລາວຖືໄວ້ລວມໃຫ້ຄ່າຊ່າງເນາະ. ແມ່ນ. ເອົາ ດີໃຈນຳ ກະໄດ້ຖືວ່າສ່ວນໜຶ່ງແລ້ວ ເປັນແມ່ທີ່ບໍ່ປະສົງອອກນາມຢູ່ເກົາຫຼີ. ລາວວ່າ ດີໃຈນຳໜຸ່ມໂອຫຼາຍ. ດີໃຈບໍ່? ມີຜູ້ຮັກຫຼາຍນີ້. ໂດຍ. ກະຖືວ່າຊ່ອຍກັນເຂົ້າມາໄດ້ເນາະ. ແມ່ນ. ຍັງເປີດສົມທົບຢູ່ ຖ້າເກີດວ່າໃຜຢາກຊ່ອຍເທົ່າໃດເທົ່າໃດກະເນາະ. ຖ້າເກີດວ່າຢາກໃຫ້ມັນເຕັມຈຳນວນ 5000 ນີ້ ຕ້ອງສົ່ງ ປາຍມັນ ປາຍມັນເນາະ. ແມ່ນ. ມາມັນກະຈະຊິຍັງເຕັມ. ບໍ່ ໂອ້ ແມ່ໂທມາ. ໂອ້ ເຮັດແນວໃດບາດນີ້ ເຮົາຖ່າຍຄລິບຢູ່. ບໍ່ຟ້າວຮັບກະໄດ້ເນາະ. ຂໍອະໄພທາງແມ່ເພິ່ນເດີເນາະ. ນີ້ຖ້າເພິ່ນເບິ່ງຄລິບນີ້ກະເຮົາຍັງບໍ່ທັນແລ້ວວຽກພີ່ນ້ອງ. ແມ່ນ. ຕ້ອງຂໍໂທດເພິ່ນເນາະ. ຂໍໂທດເພິ່ນຫຼາຍໆ. ເງິນສ່ວນນີ້ກະເພິ່ນນະເອົາມາ ບໍ່ແມ່ນວ່າຊີ້ແນະວ່າໃຫ້ສ່ວນນັ້ນສ່ວນນັ້ນດອກ ເອົາມາສົມທົບໄວ້ຫັ້ນນະ ນ້ອງໂອ. ແມ່ນ. ຊື່ເພິ່ນນະ ຂ້ອຍບໍ່ເວົ້າໄດ໋ ເພິ່ນບໍ່ໃຫ້ເວົ້າເນາະ. ແມ່ນ. ເພິ່ນບໍ່ໃຫ້ບອກກໍບໍ່ເວົ້າແລ້ວ. ແມ່ນ ແຕ່ວ່າເພິ່ນຊ່ອຍດ້ວຍໃຈຫັ້ນນະ. ນີ້ລະຂ່າວດີທີ່ບ່າວບອດເວົ້າຕອນແລງມື້ວານນີ້ນະ ກະຖືວ່າຫຼາຍເຕີບໄດ໋ນີ້ເນາະ. ແມ່ນ. ຖ້າເປັນເງິນກີບເຮົາເທົ່າໃດບ່າວຈ້ອຍ? ເກືອບ 3 ລ້ານ ພຸ້ນນະ. ສົມມຸດເງິນກີບເຮົາອັນນີ້ 1 ລ້ານນີ້ເນາະ. ອັນນີ້ນີ້ 2 ລ້ານ. ອັນນີ້ 3 ລ້ານ 3 ລ້ານປາຍໄດ໋ບ່າວຈ້ອຍ. ແມ່ນບໍ່? ແມ່ນເນາະ. ເອົ້າ ນີ້ມັນກະ ປາຍມັນ ເກືອບລ້ານແລ້ວເດ້ນີ້. ໂຕນີ້ກະຫາ ມັນ 3 ລ້ານປາຍເນາະ. ແມ່ນບໍ່? ເອົ້າ ບໍ່ແມ່ນແນວໃດ ອັນນີ້ກໍ 1 ລ້ານຫາ ສົມມຸດອັນນີ້ກໍ 2 ລ້ານຫາ 2 ລ້ານ ຍັງເຫຼືອ 500 ນີ້ ຕົວນີ້ກໍ 3 ລ້ານຫາ. ນີ້ ມັນກະບໍ່ຮອດຕົວນີ້ເນາະ ຕົວນີ້ບໍ່ຮອດ ມັນ 3 ລ້ານປາຍເດ້. ກໍຖືວ່າໄວ້ສົມທົບກັນ. ລາວວ່າມີເທົ່າໃດເກາະ ຄ່າຊ່າງ ລືມລະກີ້ນີ້. 4500. 4500 5000 6000 7000 8000 9000 ເນາະ ລວມກັບຂອງລາວນະ ຖືວ່າ ໂອ້ ໄດ້ຫຼາຍເຕີບເລີຍເດ້ ໄດ້ຫຼາຍເຕີບແລ້ວໄດ໋ ມີ 9000 ແລ້ວໄດ໋ເນາະ. ແມ່ນລະວ່າຂອງລາວ 4500 ເດ້. ແມ່ນ ຕົວນີ້ໄປຕື່ມໃສ່ເປັນ 5000 ນີ້. ແມ່ນ ຕົວນີ້ ໂອ້ ໄດ້ 9000 ແລ້ວໄດ໋ ບ່າວຈ້ອຍ 9300. ໂອ້ ດີໃຈນຳນ້ອງເອີຍ ຄວາມຈິງເຈົ້າໃກ້ແລ້ວ ຄວາມຈິງໃກ້ແລ້ວ. ແມ່ນໆ ໃກ້ເຂົ້າມາແລ້ວ ກໍຖືວ່າເງິນສ່ວນນີ້ອ້າຍຊິຖືໄວ້ກ່ອນເດີ. ໂດຍ ເພາະວ່າບ່າວລາວມາ ອ້າຍຈັ່ງຊິໄປມອບໃຫ້ລາວ FC ກໍເປັນພະຍານນຳກັນວ່າອ້າຍບໍ່ໄດ້ເອົາໄປທາງໃດ. ແມ່ນ ເງິນກໍບໍ່ໄດ້ຕົກເຫ່ຍເສຍຫາຍໄປໃສເນາະ ກໍຍັງ ກໍຖືວ່າໄທເຮົາກໍບໍ່ໄດ້ຫັກໄປໃສຈັກກີບຈັກບາດເລີຍ. ກໍຕາມທີ່ວ່າເພິ່ນຫັກໄປຫັ້ນແຫຼ້ວ. ແມ່ນ ຖືໄວ້ຄືເກົ່າເດີ ວ່າຊັ້ນວ່າຊີ້ໄດ້ ໃຫ້ລາວມາຈັ່ງຊິໃຫ້ລາວ ຄັນບໍ່ເຫັນມານີ້ກໍມື້ໃໝ່ພຸ້ນລະເນາະ. ແມ່ນ ເພາະວ່າລາວກໍຕ້ອງເຂົ້າມາ ເພາະວ່າງານລາວຢູ່ນີ້ເນາະ ບໍ່ມານີ້ກໍມື້ອື່ນແມ່ນບໍ່? ຖ້າລາວເຂົ້າມາກໍຕ້ອງມືດໆພຸ້ນແຫຼະເນາະ. ແມ່ນ ສ່ວນຫຼາຍລາວຈະເຂົ້າມາຊ່ວງນັ້ນ. ກໍຄືມື້ແລງນີ້ຊິກິນເຂົ້າກັບຫຍັງມື້ແລງນີ້? ຈັກ ຊິກິນລາບງົວນຳນ້ອງຕຸກບໍ່? ຄືເຫັນນ້ອງຕຸກລາບງົວ. ຈັກນີ້ ຍາກເນາະ ມີຫຍັງກໍກິນຢູ່ຕູບນີ້ ນອນນີ້ ແຕ່ວ່າຝັນຫຍັງກໍບອກກັນໄດ້ເນາະ. ໂດຍ ແລງກໍໄດ້ ມັນເລກ ເພາະວ່າເລກອອກຄູ່ມື້ເດ້ຢູ່ລາວເຮົາ ບໍ່ອອກແຕ່ວັນເສົາກັບວັນອາທິດນີ້. ໄປເບິ່ງນາທີມັນນຳ ບ່າວຈ້ອຍ ຂ້ອຍຄ່ຳນີ້. ໂອ້ຍ ໃຫ້ຂ້ອຍເບິ່ງ ຄັນໄດ້ເວລາສົມມາພາຄວນ ເຮົາກໍຊິໄດ້ກັບຫັ້ນນະເນາະ ແລ້ວໃຫ້ນ້ອງໂອເພິ່ນຄຸຍກັບແມ່ຮັກເພິ່ນ. 13 ຂອງຂ້ອຍໄດ້ຊັ້ນນະ ນອນຂອງເຈົ້ານັ້ນແຫຼະ. ວ່າດອກ ຄຸຍກັນບັກເຫິງ. 14 ເບິ່ງກ່ອນ. ໂອ້ ກໍຖືວ່າ 14 ນາທີ ດົນພໍສົມຄວນແລ້ວເນາະ ນ້ອງໂອເນາະ. ໂດຍ ດົນແລ້ວຕິ ນັ່ງຄຸຍກັນຈັກໜ້ອຍກ່ອນ ເຫັນວ່າກໍໄດ້ເນາະ. ນ້ອງໂອຫິວເຂົ້າແລ້ວຈັກ. ເປັນໄດ ຖາມເລື່ອງສ່ວນໂຕໄດ້ຢູ່ບໍ່ນີ້ ຈັກໜ້ອຍໜຶ່ງ? ຖາມແນວໃດ? ອ້າວ ຊິຖາມໜ້ອຍໜຶ່ງ ຄຸຍສາວທາງໃດຄູ່ມື້ນີ້? ບໍ່ໄດ້ຄຸຍ. ໂອ້ ຢູ່ແບບບໍ່ໄດ້ຄຸຍ ມີໂທລະສັບໄວ້ນີ້ເລື່ອນຕິກຕັອກ ເລື່ອນເຟສທຳມະດາ. ໄວ້ຄຸຍກັບແມ່ເພິ່ນນີ້ແຫຼະ. ເອົາ ໂດຍ ເອົາ ກໍຖືວ່າເປັນການດີເດ້ນີ້ເນາະ. ເພາະວ່າເຮົາກໍຄັນຊິຄົບຫາດູໃຈ ຫຼືວ່າກັບຜູ້ສາວ ກໍເບິ່ງເຮົາກໍຍັງບໍ່ທັນພ້ອມເນາະ. ຄັນສົມມຸດວ່າມື້ໃດມື້ໜຶ່ງເຮົາພ້ອມ ເຮືອນຊານເຮົາແລ້ວ ໜ້າທີ່ການງານເຮົາມີ ກໍໂອເຄເດ້ແບບນັ້ນເນາະ. ຕຸ້ຍແຮງອ້າຍນີ້ດຽວນີ້ ບ່າວຈ້ອຍ ຈັກໂລດຽວນີ້ ຖາມໄປເລີຍ. ຈັກ ບໍ່ໄດ້ໄປຊັ່ງເບິ່ງ. ຕ່າງຈາກແຕ່ກ່ອນ ຕອນແຕ່ຂ້ອຍມາຕັ້ງເຮືອນນ້ອງແຕໄວ້ ຈ່ອຍແຮງຕອນນະ. FC ກໍຄືຊິເຫັນນຳກັນ ເພິ່ນມັກມາບໍ່ໃສ່ເສື້ອດອກຕອນນັ້ນນະ ຂ້ອຍກໍຕົກໃຈ ຂ້ອຍກໍຢ້ານຄືກັນຫັ້ນແຫຼ້ວ. ເອົາແລ້ວ ເວົ້າຕົງໆເດ້ນີ້ນະ. ນ້ອງໂອບໍ່ຊອບໃສ່ເສື້ອບໍ່? ເອົາ ໃຜຊິບໍ່ຢ້ານເນາະ ຍ່າງຄຶງມາບໍ່ປາກບໍ່ເວົ້າຫຍັງ. ມາຮອດແລ້ວເວົ້າແນວໃດຄັ້ງແລກ? ເຮັດຫຍັງບໍ່? ບໍ່ ບໍ່ແມ່ນຕິ ກິນເຂົ້າກັບຫຍັງເນາະ. ດຽວນີ້ນະ ລາວຢາກເຂົ້າ ເຮົາກໍ ອີກຢ່າງເຮົາກໍບໍ່ທັນຈັກກັບລາວ ແຕ່ເຮົາໄດ້ຍິນແຕ່ຊາວບ້ານເວົ້າເນາະ ແນວນັ້ນແນວນີ້ ເຮົາກໍແບບວ່າຍັງເກັ່ງໆກັນ ຍັງຢ້ານກັນຢູ່ຫັ້ນນະ. ເນາະ ເປັນແຟນກໍໄດ້. ດຽວນີ້ນະ ຄືຊິບໍ່ເປັນແບບເຂົາເວົ້າດອກ ຂ້ອຍວ່າເບິ່ງຈາກຫຸ່ນຮອຍ ແລະ ຂະໜາດຕາເນາະ ແມ່ນບໍ່? ແບບໃດ ແບບເວົ້າ ຊາວບ້ານເວົ້າໃຫ້ເຈົ້ານະ ກໍຖືວ່າບໍ່ເປັນການດີປານໃດຫັ້ນນະ ແບບວ່າສົງໄສແບບເວົ້າຂໍອະນຸຍາດນຳເດີ ແບບວ່າລາວຢາກຕິດເຫຼົ້າເມົາຢາແບບນີ້ນະ. ແຕ່ກ່ອນ ແຕ່ກ່ອນ ເວົ້າເພິ່ນແຕ່ກ່ອນ ເພິ່ນບ້ານເມືອງເພິ່ນຢາກເບິ່ງແນວນັ້ນ ເຮົາບໍ່ມີບ່ອນນອນບ່ອນຢູ່ ມັນກໍຊິປະມານນັ້ນລະຄົນເນາະ. ແຕ່ຈິງເຮົາບໍ່ໄດ້ເຮັດຫຍັງກໍມີເດ້. ອັນນີ້ເຮັດຫຼືບໍ່ເຮັດເຮົາກໍບໍ່ຈັກນຳລາວແລ້ວຕອນນັ້ນເນາະ. ວ້າວ ຕອນນັ້ນນະເຮັດ ຕອນນັ້ນ. ໂອ້ ດຽວນີ້ຊາວແລ້ວ ຍອມຮັບເນາະ. ກໍສະແດງວ່າຊາວບ້ານເພິ່ນກໍບໍ່ໄດ້ເວົ້າໃຫ້ລາວແມ່ນຄວາມຈິງ ແຕ່ວ່າລາວກໍພ້ອມທີ່ຈະປ່ຽນ ແມ່ນບໍ່? ແມ່ນ. ຄົນເຮົາບໍ່ມີໃຜດອກບໍ່ຜິດພາດ. ບ່າວຈ້ອຍນີ້ແຕ່ກີ້ກໍເບິດມື້ລະ 20 ຄືກັນລະ. ເລື່ອງໃດນະ? ຂ້ອຍຄືບໍ່ໄດ້ຮູ້ຈັກ. ເອົາແລ້ວບໍ່ ເວົ້າຕົງໆ ຂ້ອຍແຕ່ເປັນໄວລຸ້ນນີ້ ບ່າວຈ້ອຍ ຂ້ອຍບໍ່ຮູ້ເດ້ ແຕ່ຂ້ອຍບໍ່ທັນມີເມຍນີ້ ຂ້ອຍກໍຜ່ານມາເບິດແລ້ວ ຂ້ອຍກໍເບິດມື້ລະ 20 ຄືກັນຫັ້ນແຫຼະ. ເວົ້າຕົງໆ ວ່າຂ້ອຍຫາກໍມາຢ່າເອົາເມຍຕັ້ງຫຼັກນີ້ແຫຼະ ປ່ຽນແປງຕົວເອງ ປັບປຸງຕົວເອງເດ້. ຂ້ອຍບໍ່ເຄີຍເດ້ ແຕ່ກີ້ເກເລຄືຫຍັງນີ້ ຂີ່ລົດກໍທໍ່ດັງຂ້ອຍນະ ລົດເພປີລະຄັນ ປີລະຄັນ ແຕ່ຂ້ອຍເປັນໄວລຸ້ນນະ ພໍຈົນອຸກ ແລ້ວມາໄດ້ເມຍມາແລ້ວປ່ຽນຕົວເອງ ປັບປຸງຕົວເອງໃຫ້ມັນດີຂຶ້ນ ກະເຮົາພ້ອມທີ່ຈະປ່ຽນຫັ້ນນະ ເຮົາກະຖືວ່າໃຈເຢັນລົງ ແຕ່ວ່າຂີ່ລົດຂີ່ລາງເຮົາກະເບົາລົງແບບນີ້ນະ ບ່າວຈ້ອຍ. ເຮົາພ້ອມທີ່ຈະປ່ຽນ ຄັນໃຈຮ້ອນຄືເກົ່າ ມັນກໍບໍ່ເປັນຄອບເປັນຄົວແລ້ວຄົນເນາະ. ແມ່ນວ່ານ້ອງໂອຄືກັນນີ້ ລາວກໍພ້ອມທີ່ຈະປ່ຽນ ປ່ຽນແປງຕົວເອງເລື້ອຍໆມາ ກະແຕ່ວ່າແນວມັນບໍ່ດີ ເຮົາກໍຖອຍຫ່າງອອກເນາະ. ລາວກໍຊ່ຳພໍ່ຜູ້ທີສອງເຈົ້າແຫຼະເນາະ ມີຫຍັງລາວກໍບອກກໍເວົ້ານຳ ໄປມາຫາສູ່ກັນພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ຄລິບນີ້ກໍໄດ້ ແມ່ນແລ້ວ ກໍຖືວ່າເນາະ ບ່າວຈ້ອຍ ຍືດຍາວ ຍືດຍາວພໍສົມຄວນ ກໍຖືວ່າເປັນຂ່າວດີໄດ໋ເນາະ. ເລື່ອງເງິນເລື່ອງຄຳນີ້ກໍຖືວ່າໄດ້ແຈ້ງ FC ເບິດທຸກຄົນແລ້ວ ແລະແຈ້ງແມ່ຜູ້ໃຈບຸນເພິ່ນຢາກໃຫ້ນ້ອງໂອນີ້ເວົ້າ ຫາເວົ້າແນວໃດເນາະ ມັນກໍບໍ່ຈັກໃຈແລ້ວເນາະ. ເອົາ ວ່າໃຫ້ເຈົ້າເວົ້າກ່ອນ. ເອົາໆໆ ນົບມືຂຶ້ນ. ແມ່ເພິ່ນບໍ່ໄດ້ເອົາປະສົງອອກນາມດອກ ເພິ່ນຜູ້ໃຈບຸນ ຂອບໃຈເພິ່ນຫັ້ນແຫຼະ. ເອົາ ເອົາ ຂອບອົກຂອບໃຈຫຼາຍເດີ ທີ່ສົ່ງເງິນມາສົມທົບ ໂດຍ ຄ່າສ້າງໃຫ້ລູກ ແລ້ວກໍໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ຮັ່ງໃຫ້ມີກວ່າເກົ່າ ຂໍໃຫ້ລ່ຳໃຫ້ລວຍ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນລ້ານ ສຸຂະພາບເຂັ້ມແຂງ ສາທຸ ສາທຸ. ຂໍພຽງແຕ່ຈາກໃຈນ້ອງເພິ່ນເດີແມ່ເດີເນາະ. ຈັ່ງໃດກໍຂໍໃຫ້ແມ່ຢູ່ດີມີແຮງ ສຸກກາຍສະບາຍໃຈ ຂອບມົກຂອບໃຈ ແລ້ວກໍຂອບບຸນຂອບຄຸນທີ່ສົ່ງເງິນມາສົມທົບເນາະ ທີ່ສົງສານ ແລະ ຮັກແພງນ້ອງໂອຍເພິ່ນເນາະ. ຄົນເຮົາເນາະ ຖ້າເກີດວ່າບໍ່ໃຈບຸນອີ່ຫຼີ ຄົນເຮົາບໍ່ໄດ້ມີເຊື້ອສາຍຕໍ່ກັນນີ້ ຖ້າບໍ່ຢາກຊ່ອຍອີ່ຫຼີ ເພິ່ນບໍ່ຊ່ອຍໄດ້ເນາະ. ເພິ່ນຮັກແພງນີ້ກໍຖືວ່າ ສາທຸ ຂໍໃຫ້ເພິ່ນຢູ່ດີມີແຮງຕະຫຼອດປີຕະຫຼອດໄປ. ເອົາ ຍັງໝັ້ນຂວັນຍືນ ສາທຸ. ຄລິບນີ້ກໍຊິໄດ້ຈົບຊ່ຳນີ້ແຫຼະເນາະ. ຈົບແລ້ວ. ເອົາ ພີ່ນ້ອງ ຖືວ່າດີໃຈນຳເດີນ້ອງເອີຍ. ຖ້າເກີດວ່າທ່ານໃດເນາະ ຜູ້ອື່ນກໍຢາກສົມທົບກໍຍິນດີຄືເກົ່າເນາະ ບ່າວຈ້ອຍ. ໄດ້ຄືເກົ່າ. ເຮົາກະເນາະ ເອົາມາແຈ້ງ ເຮົາກະບໍ່ໄດ້ຂໍຫັກເຫື່ອແຮງເຕັ້ນແລ່ນດອກ ມີແຕ່ວ່າຢາກຊ່ອຍນ້ອງເພິ່ນໃຫ້ໄດ້ເຮືອນໄດ້ຊານຫຼັງນີ້ຂຶ້ນຫັ້ນນະ. ແມ່ນ. ເພາະວ່າມັນຍັງຫຼາຍ ກໍໃຊ້ງົບປະມານຫຼາຍຢູ່ເດ້. ແມ່ນໆໆ ໂອເຄເດີນ້ອງໂອເດີ. ເອົາ ສະບາຍດີ ສະບາຍດີ. ເອົາ ພີ່ນ້ອງ ໂອເຄ ພີ່ນ້ອງ ຄລິບນີ້ກໍຊິບໍ່ມີຫຍັງຫຼາຍພີ່ນ້ອງເນາະ ຜິດພາດປະການໃດກໍຂໍໂທດຂໍອະໄພນຳ ໝົດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ FC ບໍ່ວ່າຢູ່ໃຕ້ ຢູ່ໃກ້ ຢູ່ໄກ ຢູ່ໄທ ຢູ່ລາວກໍແລ້ວກັນພີ່ນ້ອງເອີຍເນາະ.